ເອົ້າ ຄັບ ທັກທາຍສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວມາຂຶ້ນພູນະທຸກຄົນນະ, ຂຶ້ນຫາແຮ້ວເອົາໄກ່ປ່າ ຂຶ້ນນອນພຸ້ນເລີຍ. ບາງທີກໍຕອນແລງມື້ອື່ນພຸ້ນແຫຼະທຸກຄົນນະ ຊິໄດ້ກັບ. ມື້ແລງບາງທີຊິຫາເລາະການເລີຍທຸກຄົນນະ. ຕອນນີ້ກຳລັງເດີນທາງໄປເນາະ, ໃກ້ຊິຮອດນາອ້າຍແລ້ວ. ໄປຮັບຊົມນຳກັນທຸກຄົນເອີຍ. ເບິດແລ້ວທຸກຄົນເອີຍ, ຍິງໄກ່ກໍບໍ່ຖືກເລີຍ. ໄກ່ບັກຫຼາຍໆໜຶ່ງທຸກຄົນເອີຍ, ບໍ່ໄດ້ຊ້ຳ. ເບິກມາກ. ດຽວຈະເລາະລົງຖຽງ. ໄກ່ປ່າບັກຫຼາຍໆໜຶ່ງທີນີ້. ເອົາ ທຸກຄົນ ຕອນນີ້ກໍມາຮອດທົ່ງນາແລ້ວ ບໍ່ໄດ້ຖ່າຍເນາະທີນີ້. ການໜູ ພໍດີໄດ້ໜູສອງໂຕທຸກຄົນ. ໂອ້ ຖຽງນາອ້າຍເນາະ. ດຽວໄປເບິ່ງມວຍກ່ອນນະທຸກຄົນນະ, ເພາະວ່າຊິໄດ້ນອນໝາເຂົ້າໄວ້ ມື້ອື່ນລະໜຶ້ງເຂົ້າແຕ່ເຊົ້າ ແລ້ວກະຊິໄດ້ຂຶ້ນຕໍ່ທຸກຄົນນະ, ຂຶ້ນເຮັດແຮ້ວ. ດັງໄຟກັບທຸກຄົນ. ໄດ້ໜູສອງໂຕ ແຕ່ວ່າໜູບໍ່ໃຫຍ່ນະທຸກຄົນ. ດຽວຈະເຮັດກິນກ່ອນທຸກຄົນນະ. ເຮັດກິນໜູນີ້ທຸກຄົນນະ, ເຮັດກິນໜູສອງໂຕນະ. ດຽວຈະແກງເອົານະທຸກຄົນນະ, ເອົາໝໍ້ເອົາໝໍ້ໜຶ້ງຫຍັງມາແລ້ວກໍ ຕອນເຊົ້າກໍຊິໜຶ້ງເຂົ້າຢູ່ນີ້ເລີຍ. ຂຶ້ນແຕ່ເຊົ້າ 4 ໂມງເຊົ້າກໍຂຶ້ນລະ, ຂຶ້ນລັດໄກ່ແລ້ວກໍຂຶ້ນຫາແຮ້ວລະ. ໄກ່ປ່າຫຼາຍທຸກຄົນນະ ແຕ່ວ່າບໍ່ໄດ້. ໜູບໍ່ໃຫຍ່ທຸກຄົນ. ສຳເລັດບັດນີ້ ຂຶ້ນກ່ອນ. ເປັດເອົາມາແຕ່ເຮືອນທຸກຄົນ. ໂອ້ ມີປາແຫ້ງນີ້. ໄປໄກ່ສຸກ ເອົາຜັກຫອມໃສ່ກັນນະ. ໂອ້ ເບິ່ງສີສັນ. ດຽວຈະມັດເປນອນຢູ່ນີ້ນະທຸກຄົນນະ. ຕົ້ນໄມ້ນະ ແລ້ວກະນີ້ ມາເຂົ້າກັນທຸກຄົນນະ. ນີ້ເຂົ້າສານ ດຽວມາເປັນຫຍັງ. ນີ້ເຊົ້າໜຶ້ງແຕ່ເຊົ້າ ແລ້ວກະຂຶ້ນໄປພຸ້ນຕໍ່. ກືອຕື່ມແປ້ງນົວທຸກຄົນເດີ. ໃສ່ຜັກ ຜັກຫອມທຸກຄົນເດີ ເພີ່ມຄວາມຫອມ. ໃກ້ພົດລະ. ມັດລຽບຮ້ອຍທຸກຄົນເອີຍ ບ່ອນນອນກະນີ້ ເຫັນບໍ່ ດັງໄຟຢູ່ນີ້ ມີສາດມີຫຍັງເດ້ທຸກຄົນ ເອົາມາປູ ນີ້ເດ້ ເຂົ້າມາໄວ້ ທາງນັ້ນຈະເປັນເຕົາເນາະທຸກຄົນເນາະ. ຄືຊິຢາກສຸກລະ. ສຸກແລ້ວທຸກຄົນນະ. ເຂົ້າແລ້ວມັນ. ໂອເຄ ໄດ້ທີ່. ໂອ້ ກິນເຂົ້າ ມັນຖ້ວຍທຸກຄົນເອີຍ. ເຂົ້າເຕັມຕິບ. ມັກແຮງ. ຄັກຄົນເອີຍ. ຄັກ. ກໍນອນແລ້ວ. ອ່ະ ທຸກຄົນ ບັດນີ້ກະກິນເຂົ້າຫຍັງອີ່ມແລ້ວກະນອນເນາະທຸກຄົນ ເພາະວ່າມື້ອື່ນຊິໄດ້ຂຶ້ນແຕ່ເຊົ້າໆ ປະມານ 4 ໂມງ ຫຼືວ່າ 5 ໂມງເນາະ ຂຶ້ນໄປຫາງແຮ້ວຢູ່ເທິງພູອີກ. ມື້ນີ້ກະ ໂອ້ ເສຍດາຍທຸກຄົນ ໄກ່ປ່າຫຼາຍຂະໜາດ ມາກາງຄືນກັນໜູກະຫຼາຍຂະໜາດ ກິນໝາກຂີ. ບັດນີ້ກະຊິໄດ້ນອນກ່ອນທຸກຄົນນະ. ສຳລັບຄລິບນີ້ກະຊິປະມານນີ້ເນາະທຸກຄົນ ໄວ້ພໍ້ກັນໃນຄລິບໜ້າ. ບາຍບາຍ.